ມື້ແລງວານນີ້ພົບເລື່ອງແປກໆ ຢູ່ບ້ານຄຳຜາແລ້ງ ມະຫາໄຊ ຄຳມ່ວນ ປະມານ 3 ໂມງແລງ ມີລົດແກ່ຫີນຄັນໜຶ່ງແລ່ນມາ ຖອກຊາຍລົງນີ້ ຈຸດນີ້. ເຈົ້າຂອງດິນຊາຍກະສັ່ງໃຫ້ເອົາລົງນີ້. ເຮົາກະສັງເກດເບິ່ງວ່າບໍ່ມີເຂດກໍ່ສ້າງຢູ່ແຖວນີ້. ຫຼຽວເບິ່ງບໍລິເວນແຖວໃກ້ ບໍ່ມີເຂດກໍ່ສ້າງ. ບັດມື້ເຊົ້າລຸກມາ ເຫັນລົດອີແຕນສາມຄັນ ແລ່ນມາແຕ່ຈຸດນັ້ນ ແລ່ນມາແຕ່ຈຸດນັ້ນ ມາເອົາດິນ ມາເອົາດິນຢູ່ບ່ອນຖອກມື້ວານນີ້. ກະສົງໄສວ່າເພິ່ນເອົາໄປໃສນໍ ຫຼຽວນຳເບິ່ງ ນຳເບິ່ງຈາກຈຸດຖອກ ມາຫາບ່ອນເອົາລົງ ປະມານ 100 ແມັດ. ຍ່າງສັງເກດມາເບິ່ງ ມາຮອດຈຸດນີ້ ມີເຮືອນຫຼັງໜຶ່ງກໍ່ສ້າງ ເຫັນເພິ່ນຂົນມາຕັ້ງແຕ່ເຊົ້າ ປະມານ 10 ກວ່າຖ້ຽວ ເພາະວ່າຂີ້ຫີນມັນກະຫຼາຍແດ່ ເຕັມລົດຫົກລໍ້ຫັ້ນລະ ຫົກລໍ້ໃຫຍ່. ມາເຫັນບ່ອນປຸກສ້າງ ເພິ່ນເອົາໃສ່ພື້ນເຮືອນ. ກະຕາມປົກກະຕິ ຊິປູພື້ນເຮືອນກະຕ້ອງໃສ່ຊາຍ ແຕ່ວ່າກະໜ້າສົງໄສ ສົງໄສວ່າເປັນຫຍັງເພິ່ນບໍ່ຖອກຮຽງກັນຢູ່ນີ້. ນີ້ກະເປັນກອງດິນເກົ່າ ເອົາມາຖອກໄວ້ກະຊິດົນເຕີບ ມີຮອຍຕັກ ຮອຍຊ້ວນ. ບໍ່ຢາກເຊື່ອວ່າເປັນຫຍັງເພິ່ນຄືບໍ່ຖອກລົງນີ້ ຖອກຮຽງກັນຢູ່ນີ້ ແລ້ວກະຂົນເຂົ້າໄປໃນຫັ້ນ ຫຼືວ່າຖອກໃສ່ປາກທາງເບື້ອງນີ້. ເອົາລົງປາກທາງເບື້ອງນີ້. ລົງປາກທາງເບື້ອງນີ້ ແລ້ວກະຂົນໄປປາກທາງເບື້ອງນັ້ນ. ກະບໍ່ເຂົ້າໃຈເນາະ ຫຼືວ່າເພິ່ນຢາກອອກກຳລັງບໍ່? ຢາກລະດົມແຮງງານຕິ? ກະຖືວ່າໄກເຕີບເນາະ ປະມານ 100 ກວ່າແມັດພຸ້ນລະ ຕັ້ງແຕ່ຈຸດພຸ້ນລະພຸ້ນ ຕັ້ງແຕ່ຈຸດພຸ້ນ ໃສ່ລົດໄຖມາສາມຄັນ. ໃສ່ມາໃສ່ມາກໍມາຖອກລົງນີ້ ເປັນເລື່ອງແປກໆອີກເລື່ອງໜຶ່ງ ຢູ່ບ້ານຄຳຜາແລ້ງ ຖອກຮຽງກັນກໍບໍ່ຖອກ ຖອກຮຽງກັນແລ້ວກໍຕັກເຂົ້າໄປຫັ້ນ ຊິງ່າຍກວ່າບໍ່ ຫຼືແນວໃດ? ເອົາ ເລື່ອງແປກເດີ ເລື່ອງແປກ ເອົາມາເລົ່າສູ່ກັນຟັງ.